ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ, ຕ້ອນຮັບເຂົ້າສູ່ Duck Trader ນະ. ສຳລັບຄລິບນີ້ເຮົາຈະມາແນະນຳວິທີການໂຫຼດ EA Free ນະ ຈາກທາງເວັບນອກນີ້ ມາຕິດຕັ້ງຢູ່ທີ່ MetaTrader 5 ຫຼືວ່າ MT5 ນັ້ນເອງ. ກ່ອນອື່ນຄລິກໄປທີ່ເວັບໄຊສຳລັບ EA ທີ່ເຮົາຈະໂຫຼດກັນເນາະ. ໃນໜ້າຕ່າງນີ້ຈະມີ EA ຫຼາກຫຼາຍ EA ກັນເລີຍ. ເຮົາຈະໄປເລືອກທີ່ MT5 ທີ່ວ່າເຮົາໃຊ້ຢູ່ປັດຈຸບັນນີ້ ແລະ ກະລອງເລືອກເບິ່ງວ່າ EA ແບບໃດທີ່ວ່າເຮົາມັກເນາະ. ຕົວຢ່າງການຕິດຕັ້ງ EA ແລະ ຊອກຄຳວ່າ Free Download ຄລິກຄຳວ່າ Free Download ກັນໄປເລີຍ. ຄລິກເປີດໄປນະ ແລ້ວກະເລືອກທີ່ MQL5. ສຳລັບທ່ານໃດທີ່ວ່າໃຊ້ MT4 ກັນຢູ່ ກໍສາມາດເລືອກຕົວນີ້ໄດ້ນະ, ເຊິ່ງວ່າແອດມິນເລືອກ MT5 ແລະ ມາໃນໜ້ານີ້ເຮົາຈະໄປເລືອກທີ່ Expert ຄລິກ Copy ໄດ້ເລີຍ. ໄປທີ່ໂປຣແກຣມເທຣດຂອງເຮົາ ຫຼືວ່າ MetaTrader 5 ນະ, ເລືອກຄຳວ່າ File ແລະ Open Data Folder ເລືອກໄປທີ່ MQL5 ນັ້ນເອງ ແລະ ກະເລືອກໄປທີ່ Expert ແລະ ຕົວທຳອິດເລີຍນະ ແລ້ວກະວາງ EA ທີ່ເຮົາ Copy ມາເມື່ອກີ້ນີ້. ເຊິ່ງວ່າຖ້າວ່າເຮົາວາງໄປແລ້ວເນາະ, ປິດໂປຣແກຣມເປີດໃໝ່. ຫຼັງຈາກທີ່ເຮົາດາວໂຫຼດ EA ເຂົ້າມາແລ້ວ, ໄປທີ່ໂຟນເດີຕົວນີ້ ເຊິ່ງວ່າຈະເປັນໜ້າຕ່າງ Navigator. ໃຜທີ່ບໍ່ມີໃຫ້ຄລິກຂວາ ແລະ ກະ Customize ໄດ້ເລີຍ ແລະ ເລືອກຄຳວ່າ Navigator ອອກມາໂຊໃນແຖບເມນູໄດ້ເລີຍ. ຄລິກເປີດໄປ ແລະ ຊອກຄຳວ່າ Expert ນັ້ນເອງ. ກົດບວກໄປເລີຍ ແລະ ເມື່ອກີ້ນີ້ເຮົາມາວາງໄວ້ທີ່ຕົວທຳອິດນີ້ເນາະ ແລະ ກະ EA ທີ່ເຮົາດາວໂຫຼດມາເມື່ອກີ້ນີ້ຈະເປັນຕົວນີ້. ດັບເບິນຄລິກໄປ ແລະ ກົດຍອມຮັບທັງສອງໂຕ. ສຳລັບໃນໜ້ານີ້ຈະເປັນໜ້າຕ່າງປັບແຕ່ງ EA ຂອງເຮົາວ່າໃຫ້ມັນເຮັດວຽກແບບໃດ. ສຳລັບທ່ານໃດທີ່ວ່າເຂົ້າໃຈຄຳສັ່ງຕ່າງໆ, ເຂົ້າໃຈເຄື່ອງມືຕ່າງໆ, ສາມາດມາປັບແຕ່ງໄດ້ຕາມໃຈເລີຍ ແລະ ກະກົດໂອເຄ. ສຳລັບຕົວນີ້ EA ກໍຖືວ່າພ້ອມໃຊ້ງານກັນແລ້ວເນາະ. ກ່ອນອື່ນໃຫ້ເຮົາໄປກົດເປີດຕົວນີ້. ຖ້າວ່າຕິດຕັ້ງ EA ມາແລ້ວ, ກົດເປີດຕົວນີ້ພ້ອມ, EA ຈະພ້ອມທຳງານທັນທີ. ແລະ ນີ້ກໍເປັນວິທີການຕິດຕັ້ງ EA ຈາກທາງເວັບນອກທີ່ເຮົາດາວໂຫຼດມາເນາະ. ລອງສຶກສາເບິ່ງວ່າ EA ຕົວໃດທີ່ວ່າເຮົາຢາກຈະໃຊ້ EA ຕົວໃດທີ່ວ່າເຮົາມັກແບບນີ້ ຕິດຕັ້ງເບິ່ງ, ລອງໃຊ້ກັບບັນຊີເດໂມເບິ່ງກ່ອນກໍໄດ້ເນາະ. ສຳລັບທ່ານໃດທີ່ວ່າມັກເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດແຊ, ກົດ Subscribe ຈາກທາງ Duck Trader ກັນແດ່ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.